ຊາວນາຢ່າງເຮົາເຝົ້າແອບ ຜົນລັບຄືເຈັບແສບໄໝ້ລະແນບຄຽງກາຍ. ໂອ້ຍ ບໍ່ທຳມະດາ. ຫົວໃຈໄດ້ແຕ່ໝັ້ນໝາຍ ເຫັນຄູເດີນກາຍ ໂອ້ ໄປສົ່ງນັກຮຽນ ເວນຫຼາຍມື້ ຫຼາຍມື້ຢາກໄປຮຽນໜັງສືນຳນ້ອງຄືເກົ່າ ແນວຮັກບໍ່ກ້າເວົ້າ ເຮົາຕ່ຳສະກຸນ. ເອົາ ເຈົ້າທີ່ເຈົ້າທາງ ກິນເຂົ້າກິນນ້ຳເດີ ກິນແລ້ວປົກປັກຮັກສາໄປລອດປອດໄພເດີ ຄົມໃນຄວາມເດ້. ເປີດພາບມາ ພໍ່ແມ່ພີ່ນ້ອງເນາະ ກະຢູ່ທີ່ພູ ຢູ່ທີ່ຜາ ຢູ່ທີ່ປ່າ ພໍ່ແມ່ພີ່ນ້ອງເອີຍເນາະ. ນີ້ກະລົດຂອງບ່າວລີ ແລ້ວກະລົດຂອງບ່າວດຳ ພໍ່ແມ່ພີ່ນ້ອງເອີຍເນາະ. ກະມື້ນີ້ກະເປັນມື້ທີສອງ ທີ່ວ່າທີມງານຂອງພວກເຮົາຍັງຢູ່ທີ່ເມືອງເມິງ ແຂວງບໍ່ແກ້ວ ພໍ່ແມ່ພີ່ນ້ອງເອີຍເນາະ. ກະເປັນເມືອງທີ່ວ່າລູກນາງຢັດມາຢູ່ທີ່ສວນກ້ວຍຈີນ ພໍ່ແມ່ພີ່ນ້ອງເນາະ ຢູ່ທີ່ເມືອງເມິງເນາະ. ແຕ່ວ່າມື້ນີ້ເປັນມື້ທີສອງເນາະ ທີມງານເຮົາກະຍັງບໍ່ໄດ້ເຈີ ຫຼືວ່າຍັງບໍ່ໄດ້ພົບລູກຂອງນາງຢັດເທື່ອ ພໍ່ແມ່ພີ່ນ້ອງເນາະ. ກະບໍ່ຮູ້ວ່າຈະເປັນມື້ໃດ ຖ້າຫາກວ່າບໍ່ແມ່ນມື້ນີ້ກະໜ້າຈະເປັນມື້ອື່ນ ພໍ່ແມ່ພີ່ນ້ອງເອີຍເນາະ. ກະຍັງບໍ່ຮູ້ເທື່ອ ກະຕອນນີ້ເຮົາກະຍັງຢູ່ລະຫວ່າງການເດີນທາງ ພໍ່ແມ່ພີ່ນ້ອງເອີຍເນາະ. ນີ້ ຫຼັງຈາກເຮົາເດີນທາງມາໄລຍະໜຶ່ງ ກະຕອນນີ້ກະຄື ໂອ້ໂທ້ ນີ້ ກະຄື 2 ໂມງ ພີ່ນ້ອງເນາະ 2 ໂມງກັບ 10 ນາທີ. ນີ້ ໂອ້ໂທ້ ນີ້ ສອງບ່າວເພິ່ນໄປຫຍັງພຸ້ນ? ໄປຊອກເຂົ້າມາ ໄປຊອກເຂົ້າມາ. ໂດຍ ປ້າ ນົກງາມແທ້ ບ່າວລີເນາະ. ພີ່ນ້ອງ ຢາກກິນເຂົ້າກິນນ້ຳແລ້ວ. ສະບາຍດີ. ໂດຍ ພໍ່ແມ່ພີ່ນ້ອງເນາະ ນີ້ ເດີນທາງມາໄກ ພໍ່ແມ່ພີ່ນ້ອງເອີຍເນາະ ມາຊອກບ່ອນກິນເຂົ້າກິນນ້ຳ ກະຍາກ ພໍ່ແມ່ພີ່ນ້ອງເນາະ ເພາະວ່າແຖວນີ້ມັນເປັນທາງຂີ້ຝຸ່ນ ທາງດິນແດງ ພໍ່ແມ່ພີ່ນ້ອງເນາະ. ເປັນດິນໝາກຫີນກໍບໍ່ມີ ແຕ່ວ່າມັນເປັນຝຸ່ນຫຼາຍ ພໍ່ແມ່ພີ່ນ້ອງເອີຍເນາະ. ນີ້ ເປັນຝຸ່ນຫຼາຍ ແລ້ວບັດນີ້ບ່ອນມັນມີຖຽງນາ ມັນມີຖຽງນາຢູ່ແຄມທາງ ພໍ່ແມ່ພີ່ນ້ອງເນາະ ແຕ່ວ່າມັນກະເປື້ອນ ພໍ່ແມ່ພີ່ນ້ອງເອີຍເນາະ. ເມື່ອກີ້ກໍຄືບ່າວດຳກັບບ່າວລີ ລົງໄປລຸ່ມເພື່ອທີ່ວ່າລ້າງໄມ້ລ້າງມື ພໍ່ແມ່ພີ່ນ້ອງເນາະ. ຫົວທີກໍຄືຄິດວ່າຈະມາກິນເຂົ້າຢູ່ລຸ່ມນີ້ ພໍ່ແມ່ພີ່ນ້ອງເນາະ. ນີ້ມັນເປັນແມ່ນ້ຳ ແລ້ວກະມັນຈະເຢັນ ແຕ່ວ່າມາຊອກບ່ອນກິນມັນບໍ່ມີເນາະ. ນີ້ ໂອ້ ແມ່ນ້ຳນີ້ສຸດຍອດເລີຍເນາະ. ນີ້ ນີ້ ພໍ່ແມ່ພີ່ນ້ອງເອີຍເນາະ ແມ່ນ້ຳ ໂອ້ໂທ້ ປາຄືຊິມີຫຼາຍ ພໍ່ແມ່ພີ່ນ້ອງເອີຍເນາະ. ກໍຄືໃນຄລິບນີ້ ເຮົາຈະພັກການເດີນທາງຈັກເລັກຈັກນ້ອຍ ຫຼືວ່າພັກການໄປຕາມຫາລູກນາງຢັດຈັກເລັກຈັກນ້ອຍ ພໍ່ແມ່ພີ່ນ້ອງເນາະ ປະມານ 13 ນາທີ ເພື່ອທີ່ວ່າຈະມາກິນເຂົ້າກິນນ້ຳຢູ່ບ່ອນນີ້ ພໍ່ແມ່ພີ່ນ້ອງເນາະ ຢູ່ຖຽງໄຮ່ຖຽງນາ ຕູບນ້ອຍຄອຍຮັກ. ນີ້ ມີແລ້ວນີ້ ໄປວາງສົ່ງໃຫ້ນີ້ ມື້ແລງເຮົາບໍ່ຫຍັງຫຼາຍ ນີ້ຫຍັງ ອະໄລ ອະໄລ ທຳໄມ ກິນເຂົ້າ ມາກິນເຂົ້ານຳກັນ ພໍ່ແມ່ພີ່ນ້ອງ. ໂອ້ ພຸ້ນ ບ່າຍ 2 ໂມງແລ້ວ. ໂອ້ຍ ຫິວ. ປົກກະຕິຂອງເຮົາ ໂອ້ ຈົນນີ້ບໍ່ເປັນກິນແລ້ວບໍ່? ສຸກແລ້ວອັນນີ້. ຊາວນາຢ່າງເຮົາເຝົ້າແອບ ຜົນລັບຄືເຈັບແສບໄໝ້ລະແນບຄຽງກາຍ. ໂອ້ຍ ບໍ່ທຳມະດາ. ຫົວໃຈໄດ້ແຕ່ໝັ້ນໝາຍ ເຫັນຄູເດີນກາຍ ໂອ້ ໄປສົ່ງນັກຮຽນ ເວນຫຼາຍມື້ ຫຼາຍມື້ຢາກໄປຮຽນໜັງສືນຳນ້ອງຄືເກົ່າ ແນວຮັກບໍ່ກ້າເວົ້າ ເຮົາຕ່ຳສະກຸນ. ສ່ຳນີ້ພໍ ໃຈຢາກປະອັນນີ້ລະ ໄປຕົບມື ພໍຫອມປາກຫອມຄໍເນາະ. ອີກເພງໜຶ່ງໄໝ? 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 ເພງລະແສນກີບເລີຍ. ໂອ້ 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 ດຸເດືອດແທ້. ຮ້າຍແລ້ວເດ້ນີ້ ບໍ່ມີ ຮ້າຍແຮງແທ້. ບໍ່ມີໃຜຫ້າງພາເຂົ້າຊ່ວຍ. ໂອ້ ອັນນີ້ກໍດີແລ້ວເນາະ ຫຼືວ່າຊິໄຂແລ້ວໃສ່ ໂຊສະເຕັບເລີຍ. ດີກໍໄດ້ ເປັນຫຍັງ ບໍ່ຢອກເລີຍ. ເອົາ ບ່າວລີ ຈັດມາໃຫ້ເພງໜຶ່ງນະ. ເອົາອີກແລ້ວ. ເອົາອີກ. ຈະໄດ້ສົດນ້ຳມັນເດ້. ພໍລະຕິ ສຽງບໍ່ມ່ວນນະ. ໂອ້ ສ່ຳນີ້ເຫຼືອກິນ ນັກຮ້ອງຍັງອາຍນະ. ຢ້ານ FC ຕົກໃຈ. ປຸ້ມ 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 ປຸ້ມ. ໂທ້ ຄັກໆໆ ຄວາມສາມາດສະເພາະຕົວຂອງບ່າວດຳ ພໍ່ແມ່ພີ່ນ້ອງເອີຍເນາະ. ດຽວຊິຊີມສົມຜັກໃຫ້ເບິ່ງເດີ ຄູດອຍເດີ. ອໍ ອັນນີ້ເປັນທ່ອນບັກດີເລະໝົດ. ໃສ່ຊະລົດນີ້ ໃສ່ຊະລົດ. ແບບຫົນທາງເຮົາເນາະ ມັນ ໂດຍ ແມ່ນແຫຼະ. ໂອ້ ຂອງກິນເຮົາມື້ນີ້ນີ້ບໍ່ທຳມະດາ ພໍ່ແມ່ພີ່ນ້ອງເນາະ. ນີ້ນາງພອງ ອັນນີ້ສົມຜັກ ອັນນີ້ປີ້ງຊີ້ນ ປີ້ງໝູ. ດຽວຈຳເຈົ້າທີ່ເຈົ້າທາງກ່ອນ ພໍ່ແມ່ພີ່ນ້ອງເອີຍເນາະ. ເອີຍ ເຈົ້າທີ່ເຈົ້າທາງ ກິນເຂົ້າກິນນ້ຳເດີ ປົກປັກຮັກສາ ເດີນທາງຕະຫຼອດປອດໄພ. ເອົາລຳມາ ລຳ ເນາະ ໃຫ້ຍອດວິວປັງໆເດີ ພໍ່ແມ່ພີ່ນ້ອງເອີຍ. ຄົບໝົດອັນແລ້ວ ຄົບແລ້ວ. ກິນເຂົ້າກິນນ້ຳນຳກັນເດີ ປົກປັກຮັກສາ ໄປໃສມາໃສຕະຫຼອດປອດໄພ ພໍ່ແມ່ພີ່ນ້ອງເອີຍ. ເອົາເລີຍ. ເອົາ ເຈົ້າທີ່ເຈົ້າທາງ ກິນເຂົ້າກິນນ້ຳເດີ ກິນແລ້ວປົກປັກຮັກສາໄປລອດປອດໄພເດີ ຄົບໃນຄວາມເດ້. ນົບເດ້ ໂອ້ ນົບພຸ້ນ. ຂໍໂທດ ຂໍໂທດ. ບ່າວລີເປັນຄົນຕະຫຼົກຄືກັນ. ເອົາ ຍັງບໍ່ທັນນັ້ນເດ້. ໂອ້ຍ ໃຫ້ຣີວິວອາຫານກ່ອນແມ້. ເອົານີ້ຖອກອອກເນາະ ແລ້ວກໍແຈ່ວໃສ່ນີ້ເນາະ. ຣີວິວອາຫານກ່ອນຄູດອຍ. ຣີວິວຮຽບຮ້ອຍ ຮຽບຮ້ອຍເນາະ ຮຽບຮ້ອຍແລ້ວ. ເອົ້າ ຍັງບໍ່ທັນໄດ້ຊີມໃຫ້ເບິ່ງເທື່ອນະ. ແມ່ນ. ເຮົາຊີມກໍໄດ້. ເຮົາບໍ່ມີຄົນຖ່າຍເດ້. ກ້ອງມັນມີຂາຕັ້ງກ້ອງ. ໂອ້ ບໍ່ຢາກສ່ຽງເລີຍ. ພຸ້ນ ນັ່ງພຸ້ນ ບ່າວລີ ຈຶ່ງຄັກນະ. ນັ່ງຕິດກັບເສົາພຸ້ນ. ເປົານີ້ແລ້ວໄງ ອະນາໄມຢ່າງດີ. ເມື່ອໄຫຼ່ໜີນະ. ໂອ້ ເຂົ້າແຜນຄູດອຍ. ມາເດີ ພໍ່ແມ່ພີ່ນ້ອງ ກິນເຂົ້ານຳກັນ. ມາ ມາ ກິນເຂົ້າ. ເຂົ້າຄວາມໃຫຍ່. ສາມຄົນກິນເບິດຈັກໂລແລ້ວ? 3 ໂລອະ. ສອງ. ສອງ ສອງເນາະ. ຊື້ມາ 2 ໂລ ພໍ່ແມ່ພີ່ນ້ອງ. ສອງຄາບ ສອງຄາບ. ກິນຕອນເຊົ້ານີ້ໂລໜຶ່ງ ຕອນສວຍນີ້ໂລໜຶ່ງ. ອັນນີ້ໜ້າຈະໂລປາຍພຸ້ນນະ. ອັນນີ້ໂລປາຍ. ສະແດງວ່າມື້ໜຶ່ງນະ ເຮົາກໍໝົດຫຼາຍສົມຄວນເດ້ເນາະ. ໝົດເຂົ້າ 3 ໂລ. ປະມານ 3 ໂລ ຄາບລະໂລ. ອັນນີ້ກໍຍັບມາພີ້ໄດ້ຫວາ. ກິນມັນນີ້ມັນຕົກລົງມາໃສ່ນີ້ ກິນແຊບ. ມາເດີພໍ່ແມ່ພີ່ນ້ອງ. ສົມຜັກນີ້ເປັນຈັ່ງໃດ? ສົມຜັກຍັງບໍ່ສົມດີເທື່ອ. ບໍ່ຢາກນຳຫວາ ໂຕກິນອັນນີ້? ຍັງ ບໍ່ສົມເນາະ. ບໍ່ສົມປານໃດ. ຈື່ເລີຍຕິຮະ? ຈື່ແລ້ວ. ບໍ່ໄປຮອບສອງ. ບໍ່ ປະມັນສົມ ມື້ອື່ນມື້ຮືເຮົາກໍໄປຊື້. ໂອ້ ນັ້ນຕິ. ຕົວນີ້ທາງທີ່ເຮົາຊິໄປແມ່ນທາງນີ້ເນາະ ທາງເມືອງລອງເນາະ. ແມ່ນ. ອໍ ສະແດງວ່າເປັນທາງທີ່ວ່າກົງກັນຂ້າມກັບລູກຂອງນາງຢັດຢູ່ແມ່ນນະ? ຄິດວ່າ ຄົນລະທາງເນີ້ຍ. ຄົນລະທາງຫວາ? ສະແດງວ່າມື້ນີ້ນີ້ເຮົາບໍ່ໄດ້ເຈີນຳລູກນາງຢັດເນາະ? ບໍ່ໄດ້ເຈີ. ໜ້າຈະເປັນມື້ອື່ນ. ໂດຍ ໜ້າຈະເປັນມື້ອື່ນ. ມື້ອື່ນໄດ້ເຈີເນາະ. ມື້ອື່ນເຮົາຈະລົງໄປທາງອັນນັ້ນ ເຮົາກໍໄປແວ່ຫາ. ສະແດງວ່າຄູດອຍເຂົ້າໃຈຜິດ ພໍ່ແມ່ພີ່ນ້ອງ. ກິນໝົດເລີຍ ກິນໝົດເລີຍ. ມັນຈົກຍາກນີ້ ປ້າໄປພຸ້ນ. ອັນນີ້ຖົງລະລ້ານຕິ. ແຊບບໍ່? ບ່າວດຳແຊບບໍ່? ຫຶ? ແຊບບໍ່? ຢູ່ເຮົາຢູ່ປ່ານີ້ກິນໄດ້ກໍແຊບເບິດ. ມື້ໜ້າເຮົາໄປຊື້ຂອງກິນມາເນາະ. ຮະ? ມື້ໜ້າເຮົາໄປຊື້ຂອງກິນມາເນາະ. ຮະ? ຮະ? ອ້າວ ບໍ່ທັນເວົ້າຫຍັງ ມາກິນເຂົ້າປ່າຊິ. ປາໂທ້ ເຂົາຊິເຮັດຄຳນ້ອຍເດີນະ ຄືວ່າໄດ້ຫຼາຍນະ. ງັບ ງັບໃສ່ກ້ອງເລີຍເວີຍ. ອາຍ. ເຜັດ. ນ້ຳຢູ່ລົດພຸ້ນນະ. ເຜັດຫວາ? ໂດດ. ມີຄົນໃຈດີໄປເອົາຢູ່ບໍ່ ນ້ຳນີ້? ເຜັດເນາະ. ເຜັດ. ເຜັດ. ວ່າຊິໄປເອົາຢູ່ ພໍ່ແມ່ພີ່ນ້ອງເນາະ. ບ່າວລືກັບບ່າວດຳມັກວ່າ ຄົນເຮົາໄດ້ໄປຕອນຖ່າຍຄລິບ ດຽວນີ້ບໍ່ໄປແລ້ວ. ຖ້າບໍ່ຖ່າຍຄລິບນີ້ໄປ ຖ່າຍຄລິບນີ້ບໍ່ໄປແລ້ວ. ແມ່ນແລ້ວ ແມ່ນບໍ່ ບ່າວລື? ປິດກ້ອງກ່ອນ. ເມືອງມຶງນີ້ກໍຄັກເດ້ເນາະ ເປັນເມືອງນ້ອຍ ແຕ່ວ່າອົບອຸ່ນເດ້ເນາະ. ອຸດົມສົມບູນ. ອຸດົມສົມບູນ. ພີ່ນ້ອງເນາະ ຕອນນີ້ເຮົາກະກິນເຂົ້າກິນນ້ຳເປັນທີ່ຮຽບຮ້ອຍ ພໍ່ແມ່ພີ່ນ້ອງເນາະ. ກະຫຼັງຈາກກິນເຂົ້າກິນນ້ຳແລ້ວ ກະຈະພັກຜ່ອນໃຫ້ກະເພາະຍ່ອຍອາຫານໜ້ອຍໜຶ່ງ ພໍ່ແມ່ພີ່ນ້ອງເນາະ ປະມານ 2-3 ນາທີ. ຫຼັງຈາກນັ້ນເຮົາກະຈະໄດ້ເດີນທາງຕໍ່ເນາະ ຕາມທີ່ວ່າຄູດອຍຖາມບ່າວລີເມື່ອກີ້ ພໍ່ແມ່ພີ່ນ້ອງເນາະ. ກະຄືທາງທີ່ວ່າເຮົາໄປດຽວນີ້ ກະຄືເປັນທາງໄປເມືອງລອງ ພໍ່ແມ່ພີ່ນ້ອງເນາະ. ແລ້ວກະຫຼັງຈາກເຮົາໄປແລ້ວ ເຮົາກະກັບມາຢູ່ເມືອງເມິງຄືເກົ່າເນາະ. ແມ່ນ. ເພາະວ່າທາງທີ່ວ່າເຮົາໄປມື້ນີ້ນີ້ ເປັນທາງທີ່ວ່າກົງກັນຂ້າມ ແຕ່ວ່າລູກນາງຢັດຢູ່ ພໍ່ແມ່ພີ່ນ້ອງເອີຍເນາະ. ຄິດວ່າມື້ນີ້ນີ້ເຮົາອາດຈະບໍ່ໄດ້ເຈີລູກນາງຢັດ ແຕ່ວ່າເຮົາກະໄປ ກະຄືຕາມທາງທີ່ວ່າເຮົາໄປຊ່ວຍເຫຼືອສັງຄົມນັ້ນແຫຼະ ພໍ່ແມ່ພີ່ນ້ອງເນາະ. ກະຄືເຮົາໄດ້ມາຮອດ ໄດ້ມາເຖິງແລ້ວ ເຮົາກະຢາກໄປ ກະຄືຫຼາຍບ້ານຫຼາຍເມືອງນັ້ນແຫຼະ ພໍ່ແມ່ພີ່ນ້ອງເນາະ ໃຫ້ມັນຈອດໃຫ້ມັນເຖິງ ເບິ່ງບ່ອນໃດ ບ້ານໃດ ຄອບຄົວໃດທີ່ວ່າຂາດເຂີນ ກະຄືລຳບາກແທ້ໆເນາະ ພໍ່ແມ່ພີ່ນ້ອງເນາະ. ທີມງານຂອງພວກເຮົາກະຈະຢິບຍື່ນກັນເຂົ້າໄປເນາະ ມີຫຍັງທີ່ວ່າຈະຊ່ວຍເຫຼືອກັນໄດ້ ເຮົາກະຈະເຂົ້າໄປ ພໍ່ແມ່ພີ່ນ້ອງເອີຍເນາະ ຕາມຄືກຳລັງທີ່ວ່າເຮົາມີ ພໍ່ແມ່ພີ່ນ້ອງເອີຍເນາະ. ກະຈະປະມານນີ້ເນາະ. ແລ້ວກະເປັນຈັ່ງໃດກະຢ່າລືມເຂົ້າມາໃຫ້ກຳລັງອົກກຳລັງໃຈ ກະຕິດຕາມທີມງານຂອງພວກເຮົາທັງສາມຄົນເນາະ ຄູດອຍ ບ່າວລີ ແລ້ວກະດຳລາວເນາະ ພໍ່ແມ່ພີ່ນ້ອງເນາະ. ດຽວນີ້ບໍ່ແມ່ນດຳບ່າວລາວແລ້ວ ພໍ່ແມ່ພີ່ນ້ອງເອີຍ ເປັນດຳລາວແລ້ວບັດນີ້ເນາະ. ຊ່ອງໃໝ່ພີ່ນ້ອງເອີຍ ຊ່ອງນ້ອຍໆເນາະ. ໂອ້ຍ ໄດ້ຍິນແຕ່ສຽງ. ຊື່ຊ່ອງຂອງເຮົາເນາະ ດຽວນີ້ກໍຄືດຳ ແລ້ວກໍຂີດທາງກອງ ແລ້ວກໍ LAO. ສະເປວ. LAO. ກໍສະເປວ. ກໍນີ້ແຫຼະສະເປວ. ແປ ແປ ລາວລາ. ໂອເຄ ພໍ່ແມ່ພີ່ນ້ອງເອີຍເນາະ ກະຈະໄດ້ເດີນທາງໄປແບບນີ້ແຫຼະ ຄ່ຳບ່ອນໃດຈຶ່ງກັບມາ ຖ້າບໍ່ຄ່ຳກໍຄືລຸຍໄປທາງໜ້າໄປຕິກໆ ພໍ່ແມ່ພີ່ນ້ອງເອີຍເນາະ. ການເດີນທາງບໍ່ມີວັນສິ້ນສຸດ ຕາບໃດທີ່ວ່າເຮົາຍັງມີພະລະກຳລັງແຮງແບບນີ້ ພໍ່ແມ່ພີ່ນ້ອງເອີຍເນາະ. ກະຈະປະມານນີ້ ສຸດທ້າຍກະຂໍອວຍໄຊໃຫ້ພອນໃຫ້ໝົດທຸກຄົນທີ່ວ່າເຂົ້າມາເບິ່ງຄລິບນີ້ເນາະ ຈົ່ງຢູ່ດີມີແຮງ ຢູ່ດີມີສຸກ ຄິດສິ່ງໃດ ປາດຖະໜາສິ່ງໃດກະຂໍໃຫ້ສົມດັ່ງໃຈປາດຖະໜາເນາະ. ສຳລັບຄລິບນີ້ ພວກເຮົາສາມຄົນຕ້ອງຂໍຕົວລາໄປກ່ອນ. ສະບາຍດີ. ສະບາຍດີ.